ເລີ່ມຕົ້ນດ້ວຍຂ່າວກ່ຽວກັບຜູ້ສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ເຊິ່ງໄດ້ສືບຕໍ່ໃນການລົງຫາສຽງພົບປະກັບບັນດາພໍ່ແມ່ປະຊາຊົນຢູ່ທີ່ບ້ານຫາດຊາຍຟອງຂອງນະຄອນຫຼວງວຽງຈັນ ຫຼາຍບ້ານໃນເຂດຂອງເມືອງຫາດຊາຍຟອງ. ໃນມື້ວັນທີ 15 ກຸມພານີ້ ຢູ່ທີ່ວັດບ້ານດອນດູ ຂອງເມືອງຫາດຊາຍຟອງ ນະຄອນຫຼວງວຽງຈັນ, ຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ໜ່ວຍທີ 1 ປະກອບມີຫ້າທ່ານ, ເຊິ່ງນຳພາໂດຍທ່ານ ອາດສະພັງທອງ ສີພັນດອນ ນຳເບີ 2 ເຈົ້າຄອງນະຄອນຫຼວງວຽງຈັນ, ທ່ານນາງ ດາລານີ ພົມມະວົງສາ ນຳເບີ 7 ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ທ່ານ ສາລະພິດ ສູນວໍລະວົງ ນຳເບີ 12 ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ, ທ່ານ ທະນົງສິດ ເມືອງຈັນ ນຳເບີ 13 ຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານນະຄອນຫຼວງວຽງຈັນ ແລະ ທ່ານນາງ ກັນທິນາ ປ້ານອິນຫວນ ນຳເບີ 17 ຫົວໜ້າກົມຕິດຕາມກວດກາວຽກງານຍຸຕິທຳ ກຳມາທິການຍຸຕິທຳແຫ່ງຊາດ, ຮອງປະທານສະຫະພັນແມ່ຍິງສະພາແຫ່ງຊາດ, ເຊິ່ງໄດ້ສືບຕໍ່ໃນການລົງໂຄສະນາ ແລະ ສະເໜີຕົວຕໍ່ຜູ້ທີ່ມີສິດປ່ອນບັດເລືອກຕັ້ງ ຢູ່ໃນສີ່ບ້ານຂອງເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ປະກອບມີບ້ານດອນດູ, ບ້ານທ່ານາ, ບ້ານບໍ່ໂອ, ບ້ານພ້າວ, ໂດຍມີທັງຄະນະກຳມະການເລືອກຕັ້ງຂັ້ນເມືອງ, ອົງການປົກຄອງບ້ານ ແລະ ພໍ່ແມ່ປະຊາຊົນເຂົ້າຮ່ວມ. ການລົງໄປໂຄສະນາຫາສຽງໃນຄັ້ງນີ້ ແມ່ນແຕ່ລະທ່ານກໍໄດ້ມີການຜັດປ່ຽນກັນຂຶ້ນສະເໜີຕົວ ເພື່ອໃຫ້ຜູ້ມີສິດປ່ອນບັດເລືອກຕັ້ງນັ້ນໄດ້ຮັບຮູ້ ແລະ ເຂົ້າໃຈຢ່າງຖືກຕ້ອງຕໍ່ກັບຜູ້ສະໝັກເລືອກຕັ້ງໃນແຕ່ລະທ່ານ ເພື່ອເປັນບ່ອນອີງໃນການຄົ້ນຄວ້າ, ຄົ້ນຄິດ, ສົມທຽບ ໃສ່ມາດຖານ ເພື່ອຕັດສິນໃຈໃນການເລືອກເອົາຜູ້ທີ່ຕົນເອງນັ້ນເຫັນວ່າມີມາດຖານ ແລະ ເໝາະສົມທີ່ສຸດທີ່ຈະເປັນຕົວແທນໃຫ້ແກ່ຕົນ ກໍຄືພໍ່ແມ່ປະຊາຊົນ ໃນການປະຕິບັດສິດອຳນາດຂອງປະຊາຊົນຢູ່ໃນສະພາ. ພ້ອມກັນນີ້ກໍເພື່ອເປັນການສ້າງໂອກາດໃຫ້ຜູ້ມີສິດເລືອກຕັ້ງ ແລະ ຜູ້ຮັບສະໝັກເລືອກຕັ້ງໄດ້ມີການພົບປະ ແລະ ແລກປ່ຽນຄຳຄິດຄຳເຫັນນຳກັນ ໃນການພັດທະນາເສດຖະກິດສັງຄົມຕາມແນວທາງນະໂຍບາຍຂອງພັກ ຖືກຕ້ອງຕາມລະບຽບກົດໝາຍຂອງລັດ ເພື່ອພ້ອມກັນຈັດຕັ້ງປະຕິບັດໃຫ້ມີປະສິດທິຜົນ.